ຮັລໂຫຼ ອັນນີ້ເປັນແນະນຳສຳລັບຕະຫຼາດມືດເນາະ, ສຳລັບຜູ້ໃດທີ່ມາທ່ຽວຫຼວງພະບາງເນາະ ກະໃຫ້ມາທາງຕະຫຼາດມືດ. ອັນນີ້ເປັນ ທາງນີ້ເຂົາຈະຂາຍທຸກໆມື້ເນາະ ໃນຕອນແລງເນາະ, ເລີ່ມຕັ້ງແຕ່ 5 ໂມງແລງເນາະ ປະມານຮອດປະມານ 10 ໂມງຕອນຄ່ຳເນາະ. ອັນນີ້ເປັນທາງຕະຫຼາດ ໃຫ້ມາທາງນີ້ເນາະ ແລ້ວຈະແນະນຳພວກອາຫານບຸບເຟ ພວກຫຍັງນີ້ເນາະ ຢູ່ທາງນີ້. ສັງເກດເບິ່ງ ມັນມີຮ່ອມໜ້ອຍໆທາງນີ້ເນາະ ມັນຈະເປັນມາທາງນີ້ ແລ້ວມັນຕຶກສູງໆ ຕົວນີ້ມັນຈະເປັນໂຮງແຮມເນາະ, ແຕ່ວ່າໃຫ້ເບິ່ງຢູ່ບ່ອນນີ້ ມັນຈະມີຮ່ອມໜ້ອຍໆຢູ່ບ່ອນນີ້ນີ້ ມັນຈະເຂົ້າໄປຂ້າງໃນ ມັນຈະມີບຸບເຟ ມີອາຫານຫຼາຍຢ່າງໃຫ້ເລືອກກິນຢູ່. ຕົງນີ້ກໍຈະເປັນນັກທ່ອງທ່ຽວ ສ່ວນຫຼາຍກໍຈະເປັນນັກທ່ອງທ່ຽວຫຼາຍເນາະ ຢູ່ຫຼວງພະບາງ. ຮ່ອມຕົວນີ້ເນາະ ໃຫ້ເຂົ້າໄປໃນຮ່ອມຕົວນີ້ ເຂົ້າໄປເລີຍເນາະ ແລ້ວຈະພາເຂົ້າໄປເບິ່ງອາຫານຢູ່ຂ້າງໃນເນາະ. 근데 먹을 거 되게 많다. 싸이 있고. ນີ້ເປັນພວກປີ້ງພວກຫຍັງເນາະ ຕອນນີ້. $1 is two. 그냥 여기서 앉으면 될 것 같아. ອັນນີ້ເປັນຊຸດບຸບເຟເນາະ ຖ້າວ່າເຮົາຊິກິນ ເຮົາມາເລືອກກິນເທົ່າໃດກໍໄດ້ ແຕ່ວ່າເລືອກກິນເອງ. ຕອນນີ້ອາຫານມີຫຼາຍຢ່າງ ສາມາດທີ່ຈະເລືອກໄດ້ເນາະ ຢູ່ແຖວຕະຫຼາດມືດເນາະ. ຊຸດໜຶ່ງກໍບໍ່ຮູ້ວ່າເທົ່າໃດເນາະ ແຕ່ວ່າລອງຖາມເບິ່ງ. ນ້ອຍ ບຸບເຟແມ່ນນະ ນ້ອຍ ບຸບເຟແມ່ນນະ ອັນເທົ່າໃດ? ຄົນໜຶ່ງເທົ່າໃດ? ຄົນໜຶ່ງເປັນບຸບເຟເນາະ ຄົນໜຶ່ງ 15,000 ກີບ ສາມາດທີ່ຈະເລືອກກິນໄດ້ຕາມສະບາຍ ມີອາຫານຫຼາຍຢ່າງໃຫ້ເລືອກກິນຢູ່ເນາະ. ແຖວນີ້ຈະເປັນບຸບເຟທັງໝົດເລີຍເນາະ. ນ້ອຍລົງໄປແລ້ວ ເບິ່ງມັນຂຶ້ນມາແມ່ ຖ້າມຶງເກັບນະ ກັບ ແມ່ເອົານ້ຳໄໝ? ເອົານ້ຳໄໝ? ເອົາໂຄ້ກຫຼືນ້ຳເປົ່າ?